ບາຍດີ ສະຫວັດດີພີ່ນ້ອງ ພົບພໍ້ກັນວັນຢຸດພີ່ນ້ອງ. ເຮັດຫຍັງກິນນັ້ນ? ເຮັດຫຍັງກິນເຮົາ? ເຮີ້ຍ ເຮັດຫຍັງກິນ? ເຮັດຂະໜົມຈີນກິນພີ່ນ້ອງ ວັນຢຸດມື້ນີ້ ຂະໜົມຈີນນ້ຳຢາປານິນ ໃສ່ຕີນໄກ່ນຳພີ່ນ້ອງ. ເບິ່ງໜ້າຄົນເຮັດພີ່ນ້ອງ. ນີ້ ຕອນນີ້ກະຕົ້ມປານິນໄດ້ແລ້ວພີ່ນ້ອງ ກະເລີຍເອົາອອກມາ. ຕອນນີ້ແມ່ຄົວກຳລັງຕັກໄອ້ອອກພີ່ນ້ອງ ຕັກເຄື່ອງມັນອອກ ເອົາມາຕຳ. ຊື້ໝູອັນນັ້ນມາຢູ່ 40 ກວ່າບາດ. ໝູແພັກອັນນະ ແພັກລະ 40 ກວ່າບາດ. ຕອນນີ້ເຮົາຕົ້ມໄດ້ແລ້ວ ເຮົາກຳລັງຊິເອົາໄປຕຳນີ້ເນາະ. ຕັກເອົາໄອ້ຫອມແດງ ກະທຽມໄປຕຳເນາະ. ອາດຈະເອົາແຕ່ນີ້ ໃສ່ປານິນໄປສອງໂຕເລີຍເດີ. ຄືວ່າປານິນສີ່ໂຕ? ສີ່ໂຕ ອັນນີ້ປາສາມໂຕ ມັນໃສ່ໝົດ ມັນໃສ່ກະດອກ. ສອງໂຕກໍພໍຕິ ເຕັມຄົກເລີຍນະ. ນີ້ຄືໜ້າຕາຄົນທຳພີ່ນ້ອງ. ໝໍ້ນີ້ຕຸ້ນຕີນໄກ່ ຕະໄຄຕຳໄດ້ບໍ່? ເອົາແຈ່ວເຄັມລະ. ລະເອົາແຕ່ເນື້ອ. ຈະຕຳພິກກ່ອນກັບຫອມແດງກ່ອນ ແລ້ວເຮົາຈັ່ງຄ່ອຍໃສ່ປາໄປພີ່ນ້ອງ. ນີ້ ປາເຮົາຍັງບໍ່ໄດ້ໃສ່. ຕຳໄດ້ບໍ່ລະ? ຄ່ອຍໆຕຳເອົາ. ດຽວຖ້າເຮົາຕຳອັນນັ້ນແລ້ວ ເຮົາກໍຊິເອົາປາໃສ່ພີ່ນ້ອງ. ຜັດໄດ້ບໍ່? ໄປເບິ່ງແມ່ບ້ານເພິ່ນຕຳໄປກ່ອນ. ຮະ? ຫອມ. ເຮົາກໍໃສ່ຫອມແດງ ກໍເລີຍບໍ່ໄດ້ຊື້. ວ່າຈະໄດ້ເຄື່ອງປັ່ນເນາະ ປືດ ປືດ. ຕອນນີ້ຕຳແຫຼກແລ້ວກໍຊິໃສ່ປານິນລົງໄປພີ່ນ້ອງ. ນີ້ ແກະແຕ່ເນື້ອມັນ. ອ່ະ ເປື່ອຍເລີຍຕິ. ຂະໜົມຈີນເຮົາສອງແພັກເລີຍພີ່ນ້ອງ. ຕອນນີ້ກໍລົງໝໍ້ຮຽບຮ້ອຍແລ້ວພີ່ນ້ອງ. ນີ້ ໃສ່ສາມໂຕແຮງໜຽວກວ່ານີ້ເນາະ. ດຽວໄປເຈີກັນຕອນກິນພີ່ນ້ອງ. ນີ້ພີ່ນ້ອງ ລົງມືກິນພີ່ນ້ອງ. ເອົາກິນບາດນີ້. ມາ ມາ ພີ່ນ້ອງ ກິນນຳກັນ. ໂອ້ຍ ກິນອີ່ມແລ້ວພີ່ນ້ອງ ເຫຼືອແຕ່ແມ່ບ້ານຍັງບໍ່ອີ່ມຢູ່ນີ້. ພຸ້ນນະ ເຫຼືອເຕັມໝໍ້ຢູ່ ຜັກກໍເຕັມຖາດ. ກິນ ເຮັດເອງເນາະ. ຮະ? ແຊບໂດນເນາະ ເຮັດເອງ ບໍ່ແຊບໃຜຊິເຮັດໃຫ້ກິນ. ເຂົາຍັງເຈັບທ້ອງ ເມື່ອຄືນກິນເນື້ອ ເຂົາເລີຍບໍ່ຢາກກິນຫຼາຍ.